ຫຼານເປັນເດັກນ້ອຍບ້ານນອກ ຢາກບອກເຖິງຄວາມໃນໃຈ ສອງ ຕອນນີ້ທີມງານພວກເຮົາເນາະ ທີມງານມູນນິທິຊ່ວຍເຫຼືອເດັກຜູ້ດ້ອຍໂອກາດເນາະ ນຳໜ້າພາທາງໂດຍຄູບາສົມນຶກເນາະ ແຫ່ງວັດວຽງຈະເລີນ ນະຄອນຫຼວງວຽງຈັນເນາະ ມາຮອດພູພຽງຟ້າພໍດີເນາະ ຖືວ່າອາກາດບໍ່ຢາກເປັນໃຈປານໃດ ແຕ່ວ່າບໍ່ເປັນຫຍັງເນາະ ມີຈິດໃຈເຂັ້ມແຂງສັກຢ່າງ ຝົນຕົກກະແຂງ ນ້ຳແກງກະລອຍ. ອັນນີ້ເປັນທີມງານນ້ອງໆເນາະ ອາສາສະໝັກໄວລຸ້ນເຮົາ. ໂອເຄ ນ້ອງຫຍັງ ນ້ອງຫຍັງ ສະບາຍດີ. ແພັດຕີ້ເດີ. ແພັດຫຍັງເກາະ? ແພັດຕີ້ເດີ. ແພັດຕີ້ເດີ ໂດຍ ໄດ້ ໃຈຫຼາຍເນາະ ໃຈເຖິງຫຼາຍ ເກັ່ງ ເກັ່ງ ເກັ່ງນະ. ອັນນີ້ຄູບາເນາະ ນຳໜ້າພາທາງນີ້ ນີ້ເດ້ເນາະ ບໍ່ຢາກຄິດສະພາບເລີຍທາງເນາະ. ຮອດສາລາຄຳພູຄູນແລ້ວເດີ. ຮອດສາລາຄຳພູຄູນ ພູຄູນສາລາຄຳ ພູພຽງຟ້າເນາະ ຈຸດສູງສຸດຂອງເຂດນີ້ວ່າຊັ້ນຊະເນາະ. ວ່າຊິເຫັນວິວງາມໆ ກະບໍ່ເຫັນ ເພາະວ່າໝອກຝົນປົກຄຸມໄປເບິດ. ດຽວພວກເຮົາຊິພັກກິນເຂົ້າກິນນ້ຳ ຕື່ມພະລັງກ່ອນເນາະ ໃຫ້ຄູບາເພິ່ນໄດ້ສັນເພນຈັກບາດເນາະ. ໂອ້ ໂຮງຮຽນທີ່ຫຼານເຄີຍເຂົ້າ ເບິ່ງເສົາກໍໂດກເຕັມທີ ຝາຫ້ອງກໍຍັງບໍ່ມີ ກະດານເຫຼືອເທົ່າຝ່າມື ນາຍຄູກໍມີຄົນດຽວ ຢຽວຢາພໍໄດ້ອ່ານຂຽນ ຄວາມຝັນຢາກມີໂຮງຮຽນ ຫຼັງໃໝ່ພໍໄດ້ສຶກສາ ໂຮງຮຽນຂອງຊົນນະບົດ ລັນທົນຫົດຫູ່ຫົວໃຈ ຢາກມີຜູ້ຄົນເຫັນໃຈ ເຂົ້າໃຈໃຫ້ຄວາມເມດຕາ ຊີວິດຂອງຄົນບ້ານນອກ ຫ່າງໄກຄວາມພັດທະນາ ຖ້າຫາກທຸກຄົນເຫັນຄ່າ ຫຼານຂໍຫຼັງຄາກໍພໍ ຖ້າຫາກມັນຍາກນັກໜາ ຫຼານຂໍອາສາ ຊ່ວຍເຫຼືອຕົນເອງ.